ສະບາຍດີທຸກຄົນ ສະບາຍດີ ສະບາຍດີ. ມື້ນີ້ຫຼ້ານ້ອຍພາທຸກຄົນມາກາບພະທາດຫຼວງວຽງຈັນເນາະທຸກຄົນເນາະ. ມື້ນີ້ເປັນມື້ 15 ຄ່ຳ ກົງກັບວັນທີ 16 ວັນພຸດເນາະ ມື້ນີ້ເນາະ ວັນພຸດວັນທີ 16 ເປັນວັນມາຄະບູຊາເນາະທຸກຄົນເນາະ. ມື້ນີ້ຫຼ້ານ້ອຍພາທຸກຄົນມາກາບພະທາດຫຼວງວຽງຈັນ ແລ້ວຫຼ້ານ້ອຍກໍຈະພາທຸກຄົນຊົມບັນຍາກາດພະທາດຫຼວງເລີຍເນາະທຸກຄົນເນາະ. ໄປຮັບຊົມກັບຫຼ້ານ້ອຍໄດ້ເລີຍ. ອັນນີ້ກໍແມ່ນບັນຍາກາດຂອງພະທາດຫຼວງເນາະ. ພະທາດຫຼວງເປັນພະທາດທີ່ວ່ານັບເປັນປູຊະນີຍະສະຖານອັນສຳຄັນແຫ່ງໜຶ່ງຂອງນະຄອນຫຼວງວຽງຈັນ ແລະກໍເປັນສູນກາງຮວມຈິດໃຈຂອງປະຊາຊົນລາວທົ່ວປະເທດເນາະ. ຕາມຕຳນານກ່າວວ່າພະທາດຫຼວງມີປະຫວັດການກໍ່ສ້າງມານັບພັນປີທຸກຄົນ. ເພາະວ່າພະທາດນີ້ຈະເປັນຕາສັນຍະລັກທີ່ຢູ່ຕາມຕາແຜ່ນດິນຂອງແຕ່ລະຕາໃນກາຈ້ຳໃນ ສປປ ລາວເລີຍເນາະທຸກຄົນເນາະ. ເພາະວ່າທາດຫຼວງມັນຈະມີຄວາມສຳຄັນຫຼາຍສຳລັບປວງຊົນລາວທັງຊາດທຸກຄົນ. ດຽວຫຼ້ານ້ອຍຊິພາທຸກຄົນໄປຮັບຊົມບັນຍາກາດພາຍໃນຂອງພະທາດ ວ່າພະທາດທາງພາຍໃນຈະເປັນແນວໃດເນາະທຸກຄົນເນາະ. ໄປຮັບຊົມກັບຫຼ້ານ້ອຍເດີ້. ນີ້ເຮົາກໍຮອດໜ້າຂອງພະທາດແລ້ວດຽວນີ້ເນາະທຸກຄົນເນາະ. ພະທາດງາມບໍ່? ເຫຼືອງອາມລາມ ເປັນສີຄຳເນາະ ເປັນສີທອງຄຳ ເປັນສີທອງຄຳເລີຍອັນນີ້ນະ. ງາມຫຼາຍເນາະ. ເພາະວ່າມື້ນີ້ຫຼ້ານ້ອຍຊິພາທຸກຄົນມາກາບພະທາດຫຼວງ ແລະກະພະເຈົ້າທີ່ຢູ່ໃນພະທາດຫຼວງເນາະ. ຫຼ້ານ້ອຍຊື້ຂັນໝາກເບັງມາຄູ່ໜຶ່ງເນາະ. ດຽວຫຼ້ານ້ອຍຊິພາທຸກຄົນໄປກາບໄຫວ້ພະທາດຫຼວງນຳກັນທຸກຄົນ. ເອົາເຫຼັກຂຶ້ນມາ ຄືໃສ່ອາລົມໃສ່ກັນແບບນັ້ນ ເອົາເຫຼັກອອກມາຈ້ະ. ເອົາມາເປີດ ໄຫວ້ພະທາດຫຼວງເນາະທຸກຄົນເນາະ. ເວລາເຂົາຮ້ອງເນາະ ເຂົາເປີດເຂົາກໍຮ້ອງວ່າ ຄົນດີ ປະທານສູນກາງອົງການພະພຸດທະສາສະໜາສຳພັນແຫ່ງ ສປປ ລາວ ຂໍນ້ອມກາບນະມັດສະການພະອາຈານໃຫຍ່ ປທ ອະທິປະໄຕ ໄມສີ ຫົວໜ້າຫ້ອງການບໍລິຫານງານສູນກາງ ອປສ ພະອາຈານ ພົມມະລິນ ສີສຸລິນທອນ ຫົວໜ້າພະແນກໜ່ວຍງານສູນກາງ ຫ້ອງການບໍລິຫານງານສູນກາງ ອປສ. ຂໍສະບາຍດີຍາດຕິທຳກັນລະຍານະມິດທຸກໆທ່ານ. ອາຈານ ປທ ເພັດຈາດາພອນ ບຸນຕະນະວົງ, ອາຈານພູມເພັດ ການໍລາດ, ອາຈານ ປອກ ອາຈານ ນິນາລີ ບົວປາວ, ສາທຸ ສາທຸ ມື້ນີ້ແມ່ນາງວັນເສັງ ລູກເຕົ້າໄດ້ມີຂັນໝາກເບັງມາກາບໄຫວ້ ຂໍໃຫ້ລູກເຕົ້າຈົ່ງຢູ່ດີມີສຸກ ມີສຸຂະພາບແຂງແຮງ ສົມໝາຍຮ່ຳລວຍ ແລະກໍເຮັດໃຫ້ໄປເປັນໃຫ້ໜ້າທີ່ການງານໃຫ້ຈະເລີນຈະເລີນ ແລະກໍຂໍໃຫ້ທຸກຄົນພາຍໃນຄອບຄົວຈົ່ງມີແຕ່ຄວາມສຸກກາຍສະບາຍໃຈ ແລະກໍສົມໝາຍຮ່ຳລວຍເດີພໍ່. ສາທຸ ສາທຸ ສາທຸ. ທຸກຄົນ ລານ້ອຍກໍໄຫວ້ພະທາດຫຼວງແລ້ວເນາະ. ດຽວນີ້ລານ້ອຍຊິພາທຸກຄົນມາຊົມບັນຍາກາດອ້ອມໆພະທາດຫຼວງ. ບາງທີຫຼາຍຄົນ FC ລານ້ອຍ ບາງທີອາດຈະເຄີຍມາພະທາດຫຼວງແລ້ວ ບາງທີເນາະ, ບາງທີກໍຜູ້ຄົນ ຜູ້ບໍ່ເຄີຍມາ. ມື້ນີ້ລານ້ອຍຊິພາທຸກຄົນທ່ຽວຊົມບັນຍາກາດພະທາດຫຼວງ. ອັນນີ້ແມ່ນເນາະ ພະທາດ, ອັນນີ້ແມ່ນພະພຸດທະຮູບ ແລ້ວກໍມີໃບເສມາເນາະ. ມື້ນີ້ລານ້ອຍຊິພາທຸກຄົນຊົມບັນຍາກາດຂອງລອບໆ ອ້ອມຂ້າງພະທາດຫຼວງວຽງຈັນເນາະທຸກຄົນເນາະ. ມື້ນີ້ລານ້ອຍຊິພາທຸກຄົນຊົມບັນຍາກາດ ເພາະວ່າພະພຸດທະຮູບແຕ່ລະອົງ ໃບເສມາແຕ່ລະອົງນະ ມີທີ່ໄປທີ່ມາ ມີໜັງສືແນະນຳ. ອັນນີ້ແມ່ນຖືກຕ້ອງທີ່ວ່າ ອັນນີ້ແມ່ນກະຊວງຖະແຫຼງຂ່າວ ກະຊວງຂອງລານ້ອຍເອງເນາະ, ກຸ່ມໜ່ວຍງານຂອງລານ້ອຍເອງທີ່ວ່າມາຂຶ້ນທະບຽນພະພຸດທະຮູບ. ເຊັ່ນຕົວຢ່າງຄືພະພຸດທະຮູບອົງນີ້ເນາະ, ເຊັ່ນຕົວຢ່າງຄືພະພຸດທະຮູບອົງນີ້ ມັນຈະມີຢູ່ ພະພຸດທະຮູບແກະສະຫຼັກຫີນຊາຍ ປາງສະມາທິ ສິລະປະຊາຍຟອງຮ່ວມບາຢອງຕອນປາຍເນາະ, ສະໄໝຫາດຊາຍຟອງ ສ້າງໃນສະຕະວັດທີ 11 ແລ້ວກະຫາສະຕະວັດທີ 13. ອັນນີ້ແມ່ນເປັນຕົວຢ່າງທີ່ວ່າ ອັນນີ້ກໍແມ່ນ ຈະແມ່ນອັນເລກຂຶ້ນທະບຽນຕອນສະໄໝນັ້ນເນາະ. ຕອນຊ່ວງທີ່ວ່າເຂົາລານ້ອຍມາເຮັດວຽກ ອາດຈະບໍ່ແມ່ນໂຕໃຫຍ່ປານນີ້ ແຕ່ວ່າສະໄໝກ່ອນເພິ່ນຈະຂຽນໂຕໃຫຍ່ປະມານນີ້ເນາະ. ອັນນີ້ແມ່ນພາບບັນຍາກາດທີ່ວ່າລານ້ອຍຈະພາທຸກຄົນຊົມ ເພາະວ່າອັນນີ້ແມ່ນດ້ານທີໜຶ່ງເນາະ, ມັນຈະມີສີ່ດ້ານ. ພະທາດຫຼວງຈະມີສີ່ດ້ານຂອງອ້ອມແຈນະຄອນຫຼວງ ອ້ອມອັນພະທາດຫຼວງໃຫຍ່ນີ້ເນາະ. ອັນນີ້ແມ່ນດ້ານທີໜຶ່ງທີ່ລານ້ອຍຈະພາທຸກຄົນຊົມເນາະ ທຸກຄົນເນາະ. ຫີນນີ້ແມ່ນເປັນຫີນນ້ຳໜໍ່ ຫຼືວ່າຫີນເຂົ້າຈີ່ເນາະ ເພິ່ນເອີ້ນເນາະ. ເປັນຫີນທີ່ວ່າ ເປັນຫີນທີ່ເກີດຂຶ້ນອັນຕາມທຳມະຊາດທີ່ວ່າເພິ່ນອັນເອົາໄປສ້າງວັດພູຈຳປາສັກຄືກັນເນາະ ຫີນນີ້ເນາະ. ເປັນຫີນດຽວກັບອັນທີ່ວ່າເພິ່ນສ້າງປາສາດວັດພູຈຳປາສັກເນາະທຸກຄົນເນາະ. ແຕ່ວ່າອັນນີ້ມັນພົບຢູ່ເດີ່ນພະທາດຫຼວງຕອນສະໄໝນະ ຕອນສະໄໝເພິ່ນສ້າງພະທາດຫຼວງ ເປັນຫີນທີ່ວ່າເພິ່ນເອົາປູພະທາດຫຼວງເນາະທຸກຄົນ ປູເດີ່ນພະທາດຫຼວງເນາະ. ດຽວລານ້ອຍຈະພາທຸກຄົນມາຊົມພະພຸດທະຮູບທອງສຳເລັດ. ອັນນີ້ແມ່ນເປັນບໍລິເວນພະພຸດທະຮູບທອງ ພະພຸດທະຮູບທອງສຳເລັດເນາະ ອັນນີ້ເນາະ ເປັນພະພຸດທະຮູບທອງສຳເລັດ. ອັນນີ້ກໍມີການຂຶ້ນທະບຽນແລ້ວລຽບຮ້ອຍເນາະ. ອັນນີ້ກໍແມ່ນໜ່ວຍງານຂອງລານ້ອຍ ເປັນທີມງານຂອງກົມມໍລະດົກ ກະຊວງຖະແຫຼງຂ່າວວັດທະນະທຳ ທີ່ວ່າເພິ່ນມາຂຶ້ນທະບຽນເນາະ. ມື້ນີ້ລານ້ອຍພາທຸກຄົນມາເບິ່ງມໍລະດົກ ທີ່ວຽກລານ້ອຍເຮັດສ່ວນຫຼາຍເນາະ. ອັນນີ້ແມ່ນແຕ່ລະປາງນະ ເຂົາລານ້ອຍຈະຮູ້ວ່າເພິ່ນປາງຫຍັງອັນນີ້ເນາະ. ອັນນີ້ເພິ່ນເອີ້ນປາງຊະນະມານເນາະທຸກຄົນເນາະ ພະພຸດປາງຊະນະມານ ແລະເປັນເຮັດດ້ວຍທອງສຳລິດ ພະພຸດທະຮູບນີ້ນະເນາະ. ເປັນພະພຸດທະຮູບທີ່ວ່າສ້າງໃນຍຸກຊຽງທອງ ຍຸກລ້ານຊ້າງສະໄໝນັ້ນເນາະ ອັນນີ້ເນາະທຸກຄົນ. ອັນນີ້ພະພຸດທະຮູບ ອັນນີ້ກໍເປັນພະພຸດທະຮູບອົງໜຶ່ງເນາະ. ອັນນີ້ຈະເປັນປາງຫ້າມຍາດ ກໍຄືຫ້າມເນາະ. ເພິ່ນເອີ້ນ ມີຝັ່ງໄທອາດຈະເອີ້ນວ່າຫ້າມມະຫາສະໝຸດຕິບໍ? ບາງອັນຊື່ແຕ່ລະປາງເນາະ ທາງໄທທາງລາວອາດຈະເອີ້ນປາງບໍ່ຄືກັນເນາະ. ບາງທີເຂົາລານ້ອຍກໍໄປເອົາຂໍ້ມູນມາຈາກຝັ່ງໄທຄືກັນວ່າ ແຕ່ລະປາງເພິ່ນເອີ້ນແນວໃດເນາະ ອັນນີ້ເນາະ. ອັນນີ້ແຕ່ວ່າທາງບ້ານ ທາງ ສປປ ລາວ ອັນນີ້ເອີ້ນປາງຫ້າມຍາດເນາະ. ຍົກສອງມື ຍົກສອງພະບາດ ເອີ້ນວ່າຫ້າມຍາດ. ອັນນີ້ປາງຫ້າມຍາດເນາະ. ອັນນີ້ສ້າງຢູ່ໃນສະໄໝລ້ານຊ້າງ ໃນສະຕະວັດທີ 17 ອັນນີ້ນະ ສະໄໝລ້ານຊ້າງ ສະຕະວັດທີ 17. ສ່ວນຫຼາຍພະພຸດຢູ່ໃນນີ້ເນາະ ຈະມີແຕ່ປາງ ມີແຕ່ລະປາງ ແລ້ວກໍມີແຕ່ ສ່ວນຫຼາຍຈະແມ່ນສະໄໝລ້ານຊ້າງເນາະ ສະຕະວັດທີ 14 15 16 17 ມາເນາະ. ໂອເຄ ໄປປາກນີ້ເລີຍເດີ. ພະທາດຫຼວງວຽງຈັນເພິ່ນຈະມີສີ່ປະຕູເນາະທຸກຄົນເນາະ, ມີສີ່ປະຕູທີ່ບ່ອນໃຫ້ບູຊາ, ມີສີ່ດ້ານ, ມີສີ່ປະຕູທາງອອກ, ມີປະຕູທາງອອກ ມີສີ່ດ້ານເລີຍ, ເພິ່ນຈະເຮັດໃຫ້ມີປະຕູທາງອອກ. ອັນນີ້ກໍເປັນບ່ອນທີ່ວ່າ ບ່ອນທີ່ລານ້ອຍໄຫວ້ຕອນທຳອິດເນາະ, ມັນເປັນປະຕູທີໜຶ່ງ ປະຕູທີສອງ ປະຕູທີສາມ ແລ້ວກໍປະຕູທີສີ່ ປະຕູທາງຫຼັງເນາະທຸກຄົນ. ໄປເບິ່ງບັນຍາກາດລວມໆຂອງພະທາດຫຼວງນຳກັນເລີຍ. ຄືອັນນີ້ແມ່ນປະຕູທີສາມເນາະທຸກຄົນເນາະ, ປະຕູທີສາມ ແລ້ວກໍຮູບພະທາດຫຼວງສູງເນາະ, ຄວາມສູງຂອງພະທາດຫຼວງແມ່ນ 45 ແມັດເນາະ, ແລ້ວຮູບບາລະມີອ້ອມພະທາດຫຼວງມີ 30 ຮູບທຸກຄົນ, ມີ 30 ຮູບ ຮູບບາລະມີອ້ອມພະທາດຫຼວງ. ອັນນີ້ແມ່ນສີຂອງພະທາດຫຼວງກໍຈະມີເປັນສີນີ້ຕະຫຼອດເວລາເລີຍທຸກຄົນ. ຖ້າວ່າເພິ່ນມີການສີມັນຕົກ ຫຼືມັນປ່ຽນ ເພິ່ນກໍຈະມາປ່ຽນສີໃໝ່, ເພິ່ນກໍຈະມາທາສີໃໝ່. ອັນນີ້ແມ່ນສີເປັນເອກະລັກຂອງພະທາດຫຼວງວຽງຈັນເລີຍເດີທຸກຄົນເດີ. ທຸກຄົນທີ່ມາທ່ຽວມາຊົມພະທາດຫຼວງກໍຈະເຫັນພະທາດຫຼວງສີທອງ ສີເຫຼືອງທອງແບບນີ້ເນາະ, ອັນນີ້ສີເຫຼືອງທອງຄຳເນາະທຸກຄົນເນາະ. ແລ້ວເນາະ ເຮົາກໍມາຮອດປະຕູທີສີ່ຂອງພະທາດຫຼວງ, ປະຕູທີສີ່ເນາະ, ອັນນີ້ແມ່ນປະຕູທີສີ່ຂອງພະທາດຫຼວງວຽງຈັນ. ເພາະວ່າທຸກຄົນທີ່ມາໄຫວ້ພະທາດຫຼວງວຽງຈັນເນາະທຸກຄົນເນາະ, ອັນນີ້ກໍຈະເປັນປະຕູທີ່ວ່າເພິ່ນໄຂອອກສູ່ຂອບກຳແພງ, ເພາະວ່ານີ້ຈະເປັນຂອບກຳແພງດ້ານໃນ ແລ້ວກໍຖ້າໄຂປະຕູອອກໄປພຸ້ນກໍຈະເປັນຝາກຳແພງດ້ານນອກເນາະທຸກຄົນເນາະ. ແຕ່ວ່ານີ້ແມ່ນປະຕູທີສີ່ແລ້ວທຸກຄົນ ທີ່ວ່າທຸກຄົນຕ້ອງມານີ້ ແລ້ວກໍຕ້ອງມາກາບໄຫວ້ບູຊາເນາະ. ຖ້າຈະມາໄຫວ້ດ້ານໃດດ້ານໜຶ່ງກໍໄດ້ຂອງພະທາດຫຼວງເນາະ. ອັນນີ້ກໍແມ່ນບັນຍາກາດລວມໆຂອງພະທາດຫຼວງເນາະ. ດຽວລານ້ອຍຈະພາທຸກຄົນໄປຊົມໃບເສມາຟາກດ້ານນັ້ນເນາະ, ໃບເສມາ ແລ້ວກະຮູບທີ່ວ່າເພິ່ນເອົາມາວາງສະແດງເນາະທຸກຄົນເນາະ. ດຽວຕາມລານ້ອຍມາເລີຍທຸກຄົນ. ອັນນີ້ແມ່ນຮູບແຕ້ມສີນ້ຳມັນເນາະ ພະຍາຈັນທະບູລີປະສິດທິສັກ ຫຼື ພະຍາບູລີຈັນ ອວຍລວຍ ຜູ້ສ້າງພະທາດສີທຳມະຫາຍໂສກ ໃນປີ ພ.ສ. 236 ຫຼື ກ່ອນ ຄ.ສ. 307 ເນາະ. ແລ້ວໄຮໄລຂອງເຮົາຢູ່ນີ້ເນາະທຸກຄົນເນາະ, ອັນນີ້ແມ່ນຮູບແຕ້ມສີນ້ຳມັນ ເປັນຮູບທີ່ຈິນຕະນາການຂຶ້ນມາເນາະ. ຕອນທີ່ວ່າເຈົ້າໄຊຍະເສດຖາສ້າງພະທາດຫຼວງວຽງຈັນໃນປີ ຄ.ສ. 1566 ເນາະ, ອັນນີ້ເນາະ ແມ່ນເພິ່ນຈຳລອງ ແລ້ວກະເພິ່ນນຳພາປະຊາຊົນສ້າງພະທາດຫຼວງວຽງຈັນ. ອັນນີ້ແມ່ນເລີ່ມສ້າງ ເພາະວ່າປີທີ່ສ້າງອັນພະທາດຫຼວງວຽງຈັນແມ່ນປີ ຄ.ສ. 1566 ເນາະທຸກຄົນເນາະ. ນີ້ກໍແມ່ນສະພາບພະທາດຫຼວງນະຄອນຫຼວງ ສະພາບພະທາດຫຼວງສະໄໝນັ້ນເນາະ ພາຍຫຼັງທີ່ໂຈນຫໍ້ມາທັບມ້າງເອົາຂອງມີຄ່າໄປໃນປີ 1875 ເນາະ ອັນນີ້ເນາະ. ອັນນີ້ແຫຼະຍາມສະໄໝສົງຄາມແທ້ໆແລ້ວ ອັນນີ້ນະ ປີ 1875 ເນາະ ທີ່ວ່າເຂົາເຈົ້າມາຂຸດຄົ້ນເອົາໃຈກາງ ເພາະວ່າບໍ່ວ່າພະທາດໃດ ຫຼືວ່າທຸກວັນນີ້ເພິ່ນຈະຕັ້ງສິມ ຫຼືວ່າຕັ້ງພະທາດໃໝ່ ຫຼືວ່າເພິ່ນຈະເຮັດຫຍັງກໍຢ່າ ເພິ່ນຈະມີໃຈຂອງຢູ່ໃນພະທາດ ຫຼືຢູ່ໃນພະພຸດທະຮູບ ຫຼືວ່າການຫຼໍ່ບີສິມ ຫຼໍ່ຫຼາຍໆຢ່າງເນາະ ເພິ່ນຈະມີໃຈເນາະ. ພະທາດຫຼວງສະໄໝນັ້ນເພິ່ນກໍມີໃຈ ແຕ່ວ່າເພິ່ນມີໃຈຢູ່ໃນພະທາດຫຼວງ ເຂົາເຈົ້າກໍເລີຍມາທັບມ້າງເອົາ ສະພາບມັນກໍເລີຍເປັນແບບນີ້ເນາະທຸກຄົນເນາະ. ອັນນີ້ແມ່ນພະທາດຫຼວງທີ່ວ່າຍອດພະທາດຫຼວງເນາະ ແລ້ວເພິ່ນມີການປະຕິສັງຂອນໃນສະໄໝສົງຄາມ ເພິ່ນວ່າເນາະ. ແລ້ວໂດຍທີ່ທ່ານມີຊາວຕ່າງຊາດທີ່ເຂົ້າມາບູລະນະຊ່ວຍ ແລະກະສັດທາຂອງຊາວນະຄອນຫຼວງວຽງຈັນ ແລ້ວກໍຄືຊາວລາວທັງປະເທດ ເພິ່ນປະຕິສັງຂອນໃນປີ ຄ.ສ. 1900 ເນາະທຸກຄົນເນາະ. ອັນນີ້ແມ່ນພະທາດຫຼວງທີ່ວ່າເພິ່ນຈຳລອງມາເນາະທຸກຄົນເນາະ ເພິ່ນຈຳລອງຂຶ້ນມາເນາະ ທີ່ວ່າລານ້ອຍອະທິບາຍມື້ກີ້ ຫຼາຍຄົນອາດຈະຍັງບໍ່ເຫັນຊັດເຈນເນາະ. ພະທາດຫຼວງອ້ອມພະທາດນ້ອຍໆນີ້ແມ່ນ 30 ລູກເນາະ ເອີ້ນລູກພະທາດບາລະມີເນາະ ອັນນີ້ເນາະ ລູກບາລະມີ. ແລ້ວປະຕູຈະມີຢູ່ສີ່ທາງອອກ ກໍຄື ໜຶ່ງ ສອງ ແລ້ວກະສາມ ແລ້ວກະສີ່ ສີ່ທາງອອກເນາະທຸກຄົນເນາະ. ແລ້ວກໍພະທາດທີ່ວ່າສູງລວມມາເນາະ ສູງລວມແມ່ນ 45 ແມັດເນາະ ພະທາດຫຼວງສູງລວມເນາະ. ແລ້ວກໍມີເດີ່ນກວ້າງ ມີອັນກຳແພງຊັ້ນໃນເນາະທຸກຄົນເນາະ. ອັນນີ້ເນາະ ບັນຍາກາດລວມໆຂອງພະທາດຫຼວງເດີ ອັນນີ້ນະ.ແຕ່ລະປີຂອງເດືອນ 12 ເນາະທຸກຄົນເນາະ ເພິ່ນຈະມີງານບຸນພະທາດຫຼວງປະຈຳປີທຸກໆປີ ຄືເດືອນ 12 ເນາະທຸກຄົນເນາະ. ບັນຍາກາດອັນນີ້ແມ່ນເພິ່ນຈຳລອງ ເພິ່ນຖ່າຍຮູບຂຶ້ນມາເນາະ ອັນນີ້ເນາະ ເພິ່ນແຕ້ມ ອັນນີ້ນະຈະແມ່ນພິທີຕັກບາດໃນປີ 2017 ເນາະ ເພິ່ນແຕ້ມຂຶ້ນມາເນາະທຸກຄົນເນາະ. ອັນນີ້ແມ່ນ ນອກຈາກເພິ່ນຕັກບາດຢາດນ້ຳ ຫຼືວ່າເພິ່ນເຮັດພິທີແລ້ວໝົດທາງພະທາດຫຼວງແລ້ວ ໃນສະໜາມໃນເດີ່ນພະທາດຫຼວງນະ ເພິ່ນຈະມີກິລາສຳຄັນຢູ່ທຸກໆປີ ກໍຄືກິລາຕີຂີ່ເນາະທຸກຄົນເນາະ. ອັນນີ້ແມ່ນຮູບເພິ່ນແຕ້ມຂຶ້ນມາ ເພິ່ນຈະມີກິລາຕີຂີ່ທຸກໆປີ ເປັນກິລາແຕ່ສືບທອດກັນມາແຕ່ບັນພະບຸລຸດ ແຕ່ບູຮານນະການ ເພິ່ນຈະມີການຕີຂີ່ເນາະ. ອັນນີ້ເພິ່ນຈຳລອງຂຶ້ນມາໃນປີ 1948 ເນາະ ອັນນີ້ເນາະ. ຜາສາດເຜິ້ງເນາະ ເພິ່ນແຫ່ ເພິ່ນມີປະເພນີທຸກໆປີ 3 ໂມງແລງຂອງທຸກໆປີຂອງເດືອນ 12 ປະມານ 12 13 ຄ່ຳ ຫາ 14 15 ເພິ່ນຈະເຮັດບຸນໃຫຍ່ໆຢູ່ປະມານ 4 ມື້ 5 ມື້ເນາະທຸກຄົນເນາະ. ແລ້ວເພິ່ນກໍຈະແຫ່ຜາສາດເຜິ້ງມາແຕ່ວັດສີເມືອງເປັນຂະບວນມາເນາະທຸກຄົນເນາະ. ເພິ່ນຈະແຫ່ມາເປັນຂະບວນເລີຍເນາະ. ອັນນີ້ແມ່ນເນາະ ທະວານ ທະວາລະບານ ກໍຄືຜູ້ຮັກສາປະຕູພະທາດຫຼວງວຽງຈັນ ອັນນີ້ນະທຸກຄົນ. ອັນນີ້ເພິ່ນເປັນ ແຕ່ວ່າເປັນຮູບປັ້ນທີ່ວ່າເພິ່ນເອົາໃສ່ປະຕູເຂົ້າພະທາດຫຼວງສະໄໝນັ້ນເນາະ. ອັນນີ້ແມ່ນພະພຸດທະຮູບ ພະພຸດທະຮູບປາງຫ້າມຍາດເນາະ. ອັນນີ້ກໍແມ່ນປາງຫ້າມຍາດຄືກັນ ເພິ່ນເຮັດດ້ວຍຫີນຊາຍເນາະ. ແລ້ວກໍມີອັນນີ້ແມ່ນໃບເສມາ ໃບເສມາທີ່ເຮັດດ້ວຍຫີນຊາຍ. ອັນນີ້ແມ່ນສະໄໝມອນຂະແມ ສະໄໝມອນຂະແມ ແຕ່ປາງສະໄໝເມືອງສີໂຄດຕະບູນ ເພິ່ນເອີ້ນວ່າສີໂຄດຕະບູນ ໃນສະຕະວັດທີ 6 ທີ 7 ທີ 8 ເນາະ ອັນນີ້ເນາະ. ອັນນີ້ແມ່ນສະຕະວັດທີ 6 ທີ 8. ອັນນີ້ກໍຄືກັນ ອັນນີ້ຄືເອີ້ນ ເພິ່ນເອີ້ນ ອັນນີ້ເພິ່ນເອີ້ນວ່າ ອັນນີ້ນະເພິ່ນເອີ້ນວ່າສີວະລຶງ ສີວະລຶງ ສີວະລຶງນີ້ສ່ວນຫຼາຍເພິ່ນຈະພົບຢູ່ ເພິ່ນຈະເອີ້ນໃບເສມາ ສີວະລຶງ ຫຼາຍໆຄົນອາດຈະຮູ້ຈັກເນາະ ຄຳວ່າສີວະລຶງ. ລາວນ້ອຍອາດຈະບໍ່ໄດ້ເວົ້າຄຳນັ້ນປານໃດເນາະ ສີວະລຶງເນາະ. ສີວະລຶງນີ້ເພິ່ນເຮັດດ້ວຍຫີນຊາຍ. ສີວະລຶງເພິ່ນເຮັດດ້ວຍຫີນຊາຍ ສິລະປະມອນຂະແມຕອນປາຍ ສະໄໝໂຄດຕະລະປາລະເນາະ ໃນສະຕະວັດທີ 9 ຫາທີ 12 ເນາະ. ອັນນີ້ເປັນສີວະລຶງເນາະທຸກຄົນເນາະ. ສ່ວນຫຼາຍໃບເສມານະ ເພິ່ນຈະເຮັດຄືແບບເປັນໃບໂພເນາະທຸກຄົນເນາະ. ສ່ວນຫຼາຍໃບເສມາແຕ່ລະໃບ ເພິ່ນຈະເຮັດເປັນຮູບຄືໃບໂພ. ອັນນີ້ກໍໃບເສມາເນາະ. ວໍລະມັນສະໄໝທີ 7 ເນາະ ອັນນີ້ເນາະ. ຮູບປັ້ນພະເຈົ້າໄຊຍະສະໄໝທີ 7 ປາງສະມາທິ ເປັນປະຕົມມະກຳ ແກະສະຫຼັກ ເຮັດດ້ວຍຫີນຊາຍ ເຊິ່ງເປັນສິລະປະຂອງມອນຂະແມເນາະ ຕອນປາຍໃນສະໄໝຊາຍຟອງ ແລະ ກໍສ້າງຂຶ້ນໃນສະຕະວັດທີ 12. ພະອົງເປັນຜູ້ທີ່ວ່າເຊື່ອມ ແບບເປັນຜູ້ເຊື່ອມ ຊິເວົ້າແນວໃດວ່າ ເປັນຜູ້ມີສັດທາຕໍ່ມວນມະນຸດ ຕໍ່ປວງຊົນລາວທັງຊາດເນາະ ແລ້ວເພິ່ນກໍໄດ້ສ້າງໂຮງໝໍ ຫໍ ໂຮງສຸກສາລາໄປທົ່ວປະເທດ ກໍມີເຖິງ 102 ແຫ່ງໃນເວລານັ້ນເນາະ ໃນເວລາທີ່ວ່າເພິ່ນເປັນເຈົ້າໄຊຍະວໍລະມັນສະໄໝທີ 7 ຕອນນັ້ນເນາະທຸກຄົນເນາະ. ເນາະທຸກຄົນ ມາຮອດນີ້ກໍບັນຍາກາດຕອນທີ່ລານ້ອຍພາທຸກຄົນຊົມບັນຍາກາດພະທາດຫຼວງວຽງຈັນເນາະ ແມ່ນບັນຍາກາດລວມໆ ລານ້ອຍພາຍ່າງອ້ອມສີ່ແຈຂອງພະທາດຫຼວງວຽງຈັນເນາະທຸກຄົນເນາະ. ລານ້ອຍພາທຸກຄົນ ແລ້ວກໍອັນນີ້ແມ່ນບັນຍາກາດລວມໆຂອງພະທາດຫຼວງ ແລ້ວລານ້ອຍກໍຊິພາທຸກຄົນໄປ ກາບໄຫວ້ພະເຈົ້າໄຊຍະເສດຖາທິລາດບັດນີ້ນະ. ໄປຊົມ ໄປເບິ່ງລາວນ້ອຍກາບໄຫວ້ພະເຈົ້າໄຊຍະເສດຖາທິລາດ. ຕອນນີ້ກໍລາວນ້ອຍຢູ່ນອກແລ້ວເນາະ, ລາວນ້ອຍກໍມາພາເບິ່ງບັນຍາກາດລອບໆຂອງພະທາດຫຼວງ ແລະ ລາວນ້ອຍກໍຈະໄປໄຫວ້ພະເຈົ້າໄຊຍະເສດຖາເນາະ ທຸກຄົນເນາະ. ສົມເດັດພະໄຊຍະເສດຖາທິລາດເນາະ ຖືວ່າເປັນພະມະຫາກະສັດອົງທີ່ໃຫຍ່ທີ່ສຸດໃນ ສປປ ລາວ ສະໄໝນັ້ນກໍວ່າໄດ້ເນາະ. ເພິ່ນເປັນພະອົງທີ່ວ່າເປັນຜູ້ນຳລວມເປັນອານາຈັກລ້ານຊ້າງ ແລະ ທັງເປັນຜູ້ທີ່ສະຖາປະນານະຄອນຫຼວງວຽງຈັນ ໃນກຸງວຽງຈັນສະໄໝນັ້ນເນາະ ແລະ ກໍເປັນສູນກາງ ເປັນຈິດໃຈລວມທາງອາລິຍະທຳ, ທາງວັດທະນະທຳ ແລະ ກະທາງສິລະປະຕ່າງໆຂອງລ້ານຊ້າງເຂົ້າມາໂຮມກັນໃນຕອນນັ້ນເນາະ ທຸກຄົນ. ພະເຈົ້າໄຊຍະເສດຖາທິລາດ ສົມເດັດພະໄຊຍະເສດຖາທິລາດນີ້ເນາະ ເພິ່ນເກີດເມື່ອວັນທີ 24 ມະກະລາຄົມ ຄ.ສ. 2077 ເນາະ ແລ້ວກໍເພິ່ນເສຍຊີວິດໃນປີ ພ.ສ. 2114 ໃນແຂວງອັດຕະປື ໃນຈັງຫວັດອັດຕະປືເນາະ ທຸກຄົນເນາະ. ອັນນີ້ແມ່ນປະຫວັດຄ່າວໆຂອງເພິ່ນເນາະ. ທຸກຄົນແມ່ນສາມາດເຂົ້າມາໄຫວ້ເຈົ້າໄຊຍະເສດຖາທິລາດໄດ້ເນາະ ທຸກຄົນເນາະ. ແລ້ວກໍມີປະຊາຊົນບາງຄົນກໍມາມື້ວັນສິນ ຫຼື ມາມື້ 8 ຄ່ຳເນາະ ແລ້ວແຕ່ມື້ຜູ້ສະດວກ ຫຼືວ່າມີແຂກຕ່າງບ້ານ ທ້າວຕ່າງເມືອງມາທ່ຽວມາຊົມ ກໍມາໄຫວ້ມາຂໍພອນເນາະ. ບາງຄົນກໍມາຂໍໂຊກຂໍລາບ ຂໍໃຫ້ຢູ່ເຢັນເປັນສຸກ ໃຫ້ຄອບຄົວຈົ່ງຢູ່ດີມີສຸກ ມີສຸຂະພາບແຂງແຮງ ແລ້ວແຕ່ຜູ້ມາຂໍເນາະ. ຄືລານ້ອຍ ຕົວຢ່າງລານ້ອຍມາວັນນີ້ ລານ້ອຍກໍມາຂໍພອນໃຫ້ມີສຸຂະພາບແຂງແຮງ ໃຫ້ມີໂຊກມີລາບ ໃຫ້ຢູ່ເຢັນເປັນສຸກ ໃຫ້ຄອບຄົວຈົ່ງມີຄວາມຜາສຸກ ລານ້ອຍກະ ເພາະວ່າການໄຫວ້ເນາະ ແລ້ວແຕ່ຜູ້ຊິມາໄຫວ້ຂໍພອນ ຫຼືບາງຄົນກໍມາບະມາບົນ ແຕ່ວ່າລານ້ອຍບໍ່ໄດ້ມາເນາະ. ລານ້ອຍມາຂໍພອນ ຂໍໃຫ້ມີສຸຂະພາບ ໃຫ້ FC ລານ້ອຍທຸກຄົນກໍຈົ່ງມີສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ການງານ ຄ້າຂາຍລ່ຳລວຍ ໃຫ້ຄອບຄົວຈົ່ງມີແຕ່ຄວາມສຸກກາຍສະບາຍໃຈ ການເງິນການຄຳໄຫຼມາເທມາເນາະ. ລານ້ອຍກໍມາຂໍພອນ ແຕ່ວ່າທ່ານໃດທີ່ວ່າຢາກ ເພາະວ່າເພິ່ນກໍມີຄາຖາ ທີ່ວ່າຄາຖາທີ່ຈະອ່ານແລ້ວຂໍພອນນຳເຈົ້າໄຊຍະເສດຖາເນາະ ບາງຄົນກໍອ່ານເນາະ ແຕ່ລານ້ອຍບໍ່ໄດ້ອ່ານ ລານ້ອຍກໍເລີຍເວົ້າປາກເອົາ ຂໍພອນແຕ່ສິ່ງດີໆ ຂໍໃຫ້ເພິ່ນມາຄ້ຳມາຄູນ ຂໍໃຫ້ເພິ່ນຈົ່ງຄຸ້ມຄອງ ຈົ່ງມີແຕ່ຄວາມສຸກກາຍສະບາຍໃຈ. ນີ້ຄາຖາບູຊາເຈົ້າໄຊຍະເສດຖາທິລາດເນາະ ທຸກຄົນເນາະ. ຖ້າຜູ້ໃດມາອ່ານພາສາລາວບໍ່ໄດ້ກະຄ່ອຍໆອ່ານເດີເນາະ ມັນກໍບໍ່ໄດ້ຍາກປານໃດເນາະ ທຸກຄົນເນາະ. ລານ້ອຍກໍຂໍພອນໃຫ້ຢູ່ເຢັນເປັນສຸກ ໃຫ້ທຸກຄົນຈົ່ງມີແຕ່ຄວາມສຸກ. ຜູ້ໃດເບິ່ງຄລິບນີ້ກໍຂໍໃຫ້ທຸກຄົນມີຄວາມສຸກຫຼາຍໆ ມີສຸຂະພາບແຂງແຮງ ມີເງິນຄຳໄຫຼມາເທມາເນາະ. ລານ້ອຍມາຂໍພອນໃຫ້ລານ້ອຍ ແລ້ວກໍໃຫ້ທຸກຄົນ ໝົດທຸກຄົນເລີຍເນາະ ທີ່ວ່າມາຮັບຊົມ. ລານ້ອຍມາຂໍພອນເຈົ້າໄຊຍະເສດຖາທິລາດ ໃຫ້ທຸກຄົນຈົ່ງໂຊກດີມີໄຊ ສຸຂະພາບແຂງແຮງ. ສາທຸ ສາທຸ ສາທຸ. ລານ້ອຍມາຮອດນີ້ເນາະ ກໍມາຮອດຕອນທ້າຍແລ້ວ. ລານ້ອຍພາທຸກຄົນຊົມພະທາດຫຼວງ ທັງທາງນອກ ທາງໃນ ແລ້ວກະພະເຈົ້າໄຊຍະເສດຖາ ລານ້ອຍກໍໄປກາບໄຫວ້ມາແລ້ວເນາະ. ມາຮອດນີ້ກໍຕອນຈົບແລ້ວ. ລານ້ອຍຂອບອົກຂອບໃຈທຸກກຳລັງໃຈເດີ ທີ່ຕິດຕາມຕັ້ງແຕ່ຕົ້ນຈົນຈົບເນາະ ທຸກຄົນເນາະ. ລານ້ອຍຂອບໃຈຫຼາຍໆ. ມື້ນີ້ລານ້ອຍມາເອົາບຸນ ແລ້ວກໍຈະເອົາບຸນໃຫ້ທຸກຄົນ ໃຫ້ FC ທຸກຄົນຈົ່ງມີສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ການງານ, ຄ້າຂາຍລ່ຳລວຍ. ຜູ້ໃດທຳຢູທູບກໍໃຫ້ທຳຢູທູບປັງໆ ແລ້ວກໍສຽງດັງກ້ອງໄປທົ່ວໂລກທົ່ວຈັກກະວານເລີຍເດີເນາະ. ແລະ ຖ້າຜູ້ໃດມັກຄລິບນີ້ກໍຝາກກົດໄລ ກົດແຊ ກົດຊັບສະໄຄຣບ໌ ແລ້ວກໍຝາກຄລິບນີ້ເດີ ໄວ້ໃນອ້ອມກອດອ້ອມແຂນທຸກກຳລັງໃຈເດີເນາະ. ແລະ ລະນ້ອຍກໍຂໍໃຫ້ທຸກຄົນໂຊກດີ ແລ້ວກໍພົບກັບລະນ້ອຍອີພີໃໝ່ເດີ ບາຍບາຍ ໄປແລ້ວເດີ.